ໃນປັດຈຸບັນ, ອັດຕາປະລະການຮຽນມີທ່າອ່ຽງເພີ່ມຂຶ້ນ. ພໍ່ແມ່ຜູ້ປົກຄອງຈຳນວນໜຶ່ງສົງໄສວ່າ ການສຶກສາມີຄຸນຄ່າຕໍ່ກັບການພັດທະນາຊີວິດການເປັນຢູ່ແທ້ບໍ່? ໄມ, ມາກິນເຂົ້າໄວລູກໄວ. ໂດຍ, ກຳລັງຂຶ້ນໄປ. ມາລູກມາ, ມາກິນເຂົ້າໄວ. ກິນເຂົ້າແລ້ວລູກເດີ. ຕອນພໍ່ຍັງນ້ອຍ ບໍ່ມີໂອກາດໄດ້ຮຽນໜັງສື. ສະນັ້ນ, ພໍ່ຢາກໃຫ້ລູກຮຽນສູງໆ ເພື່ອອະນາຄົດທີ່ດີຂອງລູກ. ນາງແກ້ວ, ລາວເຄີຍສົງໄສກ່ຽວກັບການໄປໂຮງຮຽນ, ແຕ່ລາວກໍຍັງຕັດສິນໃຈຮຽນຕໍ່. ໃນມື້ນີ້, ລາວມີວຽກເຮັດທີ່ດີ, ມີລາຍຮັບທີ່ໝັ້ນຄົງ ແລະ ມີຄວາມພາກພູມໃຈທີ່ໄດ້ສ້າງອະນາຄົດດ້ວຍຕົນເອງ. ທ້າວຄຳຄິດວ່າການອອກໂຮງຮຽນແຕ່ອາຍຸຍັງນ້ອຍ ຈະເຮັດໃຫ້ລາວຫາວຽກໄດ້, ແຕ່ເນື່ອງຈາກວ່າລາວຍັງບໍ່ມີທັກສະ, ຄວາມຮູ້, ຈຶ່ງເຮັດໃຫ້ຂາດໂອກາດມີວຽກເຮັດທີ່ດີກວ່າ. ພໍ່, ລູກໄດ້ຍິນເຂົາເຈົ້າລົມກັນ, ບາງຄົນຮຽນຈົບມາຍັງບໍ່ມີວຽກເຮັດໃດ. ກໍແມ່ນຢູ່ລູກ, ແຕ່ການທີ່ລູກບໍ່ໄປຮຽນ, ບໍ່ຮຽນໜັງສື, ແຮ່ງຊິຊອກວຽກຍາກ, ໄດ້ເງິນເດືອນກໍໜ້ອຍກວ່າຜູ້ຮຽນໃດ. ໂຮງຮຽນແມ່ນສະຖານທີ່ການສຶກສາທີ່ສ້າງຄົນໃຫ້ມີຄວາມຮູ້, ທັກສະ ແລະ ຄວາມສາມາດ ເພື່ອດຳລົງຊີວິດທີ່ໝັ້ນຄົງໃນສັງຄົມ. ການສຶກສາຊ່ວຍໃຫ້ໄວໜຸ່ມສ້າງອະນາຄົດຂອງເຂົາເຈົ້າ, ບໍ່ພຽງແຕ່ຊອກຫາວຽກເຮັດງານທຳ, ແຕ່ຍັງສ້າງທຸລະກິດຂອງຕົນເອງໄດ້. ການສຶກສາມີປະໂຫຍດຕໍ່ການພັດທະນາບຸກຄົນ, ສັງຄົມ ແລະ ປະເທດຊາດ. ສະນັ້ນ, ໄປຮຽນດີກວ່າລູກເອີຍ. ຮຽນຮູ້, ເຕີບໃຫຍ່ ແລະ ກໍສ້າງອະນາຄົດທີ່ດີດ້ວຍຕົວຂອງລູກເອງ. ກິນເຂົ້າຕໍ່. ການສຶກສາແມ່ນກຸນແຈສຳຄັນທີ່ຈະນຳໄປສູ່ອະນາຄົດທີ່ດີກວ່າສຳລັບຕົນເອງ, ຄອບຄົວ ແລະ ປະເທດຊາດ. ຜູ້ທີ່ໄດ້ຮັບການສຶກສາຍ່ອມມີໂອກາດທີ່ຈະໄດ້ເຮັດວຽກທີ່ດີ ແລະ ມີລາຍຮັບທີ່ສູງ. ສະພາບແວດລ້ອມທາງບົກ, ສະພາບແວດລ້ອມທາງນ້ຳ. ໂອ້ ເກັ່ງຫຼາຍ. ເອົາ ຕໍ່ໄປເຮົາມາຮຽນຂໍ້ໃໝ່, ໜ້າທີ 18 ເດີ. ໃຫ້ພວກນ້ອງເປີດຂຶ້ນມາເບິ່ງ. ໜ້າທີ 18. ເລືອກເສັ້ນທາງການສຶກສາ, ກ້າວສູ່ຊີວິດທີ່ດີກວ່າ.